ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ໝູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ Channel ຫຼືວ່າຄອນນີບ່າວລາວເນາະທຸກຄົນ. ມື້ນີ້ຄອນນີກໍຊິມາຕອບຄຳຖາມວ່າ ເປັນຫຍັງຄືມາເຮັດງານຢູ່ປະເທດໄທ ແລ້ວເປັນຫຍັງຄືບໍ່ໄປເຮັດງານຢູ່ປະເທດຫວຽດນາມເນາະ, ເຊິ່ງເປັນຄຳຖາມທີ່ຫຼາຍໆຄົນກະຄອມເມັນມາ ໂດຍຢາກຮູ້ວ່າເປັນຫຍັງຄົນລາວຄືນິຍົມມາເຮັດງານຢູ່ປະເທດໄທ ແລະ ເປັນຫຍັງຄືບໍ່ໄປເຮັດງານຢູ່ປະເທດຫວຽດນາມເນາະທຸກຄົນເນາະ. ຄອນນີກໍຊິມາຕອບ FC ທຸກຄົນເນາະ ທີ່ວ່າຄອມເມັນຖາມເຂົ້າມາຫຼາຍແຮງເນາະ. ຄອນນີຊິເອົາເຫດຜົນຫຼັກໆ ເອົາຕາມຄວາມຮູ້ສຶກຂອງຄອນນີເນາະທຸກຄົນເນາະ ວ່າເປັນຫຍັງຄືຢາກມາເຮັດງານຢູ່ປະເທດໄທ ແລ້ວເປັນຫຍັງຄືບໍ່ໄປເຮັດປະເທດຫວຽດນາມເນາະ. ກະຊິມີຫຼາຍເຫດຜົນເລີຍເນາະທຸກຄົນ ວ່າເປັນຫຍັງຄືເລືອກທີ່ຈະມາເຮັດງານຢູ່ໄທເນາະ, ເປັນຫຍັງຄືບໍ່ໄປເຮັດຢູ່ຫວຽດນາມເນາະ. ໜຶ່ງເລີຍ ສາເຫດທີ່ເລືອກມາເຮັດງານຢູ່ປະເທດໄທເນາະ ນັ້ນກະຄືການເດີນທາງເນາະທຸກຄົນເນາະ. ການເດີນທາງຈາກປະເທດລາວມາເຮັດງານຢູ່ໄທນະ ໃຊ້ງົບບໍ່ຫຼາຍເນາະທຸກຄົນເນາະ, ເດີນທາງໄດ້ສະດວກສະບາຍ. ຄົນລາວກໍເລີຍນິຍົມທີ່ຈະເລືອກມາເຮັດງານຢູ່ໄທເນາະ, ເພາະວ່າຊາຍແດນລາວໄທເຮົານະເນາະ ມີຊາຍແດນຕິດກັນຕັ້ງແຕ່ເໜືອຮອດໃຕ້ເລີຍທຸກຄົນ, ແລ້ວກະເຮັດໃຫ້ຄົນລາວນະເວົ້າພາສາໄທໄດ້ເນາະ, ແລ້ວກະຟັງພາສາໄທຮູ້ເລື່ອງ ສື່ສານໄດ້ ຄ່ອນຂ້າງທີ່ຈະໂອເຄເລີຍນະ. ເລື່ອງການພາສາອີ່ຫຍັງແບບນີ້ເນາະ ກໍສຳຄັນເນາະ. ຄົນລາວກໍເລີຍເລືອກທີ່ບໍ່ຈະໄປເຮັດງານຢູ່ປະເທດຫວຽດນາມ ເພາະວ່າຄົນລາວສ່ວນຫຼາຍນະຈະເວົ້າພາສາຫວຽດນາມບໍ່ຄ່ອຍເປັນເນາະທຸກຄົນເນາະ, ແລະ ພາສາບໍ່ຄ່ອຍຄ້າຍຄືກັນ. ແລ້ວພາສາລາວນະຄ່ອນຂ້າງທີ່ຈະຄ້າຍຄືກັບໄທຫຼາຍກວ່າເນາະ, ຄົນລາວກໍເລີຍເລືອກທີ່ຈະມາເຮັດງານຢູ່ໄທ ເພາະວ່າເວົ້າຈາສື່ສານກັນຮູ້ເລື່ອງຫຼາຍກວ່າຄົນຫວຽດນາມເນາະ. ເລື່ອງຄ່າແຮງເນາະທຸກຄົນ, ເລື່ອງຄ່າແຮງຢູ່ໄທເນາະ ຄົນລາວນະເຮັດງານຢູ່ລາວນະ ໄດ້ຄ່າແຮງກະບໍ່ຫຼາຍເນາະທຸກຄົນ. ຖ້າໄປເຮັດຢູ່ຫວຽດນາມ ຢູ່ຫວຽດນາມກະຫຼາຍກວ່າຢູ່ລາວ ແຕ່ວ່າຍັງບໍ່ຫຼາຍເທົ່າກັບຢູ່ໄທແມ່ນບໍ່? ເພາະຢູ່ໄທເຮັດງານໄດ້ຫຼາຍກວ່າຢູ່ປະເທດລາວ ຢູ່ຫວຽດນາມແລ້ວເນາະ. ຄົນລາວກໍເລີຍເລືອກທີ່ຈະໄປເຮັດງານຢູ່ໄທດີກວ່າເນາະ ດີກວ່າໄປເຮັດຢູ່ຫວຽດນາມເນາະ. ເຖິງຈະເດີນທາງສະດວກສະບາຍຄືກັນກັບອັນມາໄທເນາະ, ໄປຫວຽດນາມນະ ໄປເຮັດງານຢູ່ຫວຽດນາມກໍສະດວກສະບາຍຄືກັນ, ແຕ່ວ່າສື່ສານກັນບໍ່ຮູ້ເລື່ອງ ແລ້ວກະຄ່າແຮງກໍບໍ່ໄດ້ຫຼາຍເທົ່າກັບຢູ່ໄທເນາະ. ຄົນລາວກໍເລີຍເລືອກທີ່ຈະມາເຮັດງານຢູ່ໄທຫຼາຍກວ່າເນາະທຸກຄົນ, ເພາະວ່າໄດ້ຄ່າແຮງແບບວ່າຫຼາຍກວ່າຢູ່ລາວ ແລ້ວກະຫຼາຍກວ່າຢູ່ຫວຽດນາມເນາະ, ແລ້ວກະການເດີນທາງກະສະດວກສະບາຍ. ເດີນທາງມາເຮັດງານຢູ່ໄທບໍ່ຈຳເປັນຕ້ອງໃຊ້ເງິນແບບມະຫາສານເນາະທຸກຄົນເນາະ, ຫຼືວ່າໃຊ້ເງິນແບບວ່າຊື້ຕົ໋ວເຄື່ອງບິນໄປແບບໝື່ນສອງໝື່ນຈັ່ງຊີ້ນະ ບໍ່ຮອດເນາະທຸກຄົນເນາະ. ກຳເງິນມາແຄ່ 4-5 ພັນກໍສາມາດມາເຮັດງານຢູ່ໄທໄດ້ແລ້ວເນາະ. ແລ້ວກະອີກເລື່ອງໜຶ່ງກໍຄືຢູ່ໄທນະ ຖືສາສະໜາພຸດຄືກັນກັບຢູ່ລາວເນາະທຸກຄົນເນາະ, ກໍເລີຍແບບວ່າເຮັດໃຫ້ຄົນລາວນະຮູ້ສຶກແບບອຸ່ນໃຈ ເພາະວ່າການນັບຖືສາສະໜາ ຫຼືວ່າອັນນິໄສຄ້າຍໆຄືກັນເນາະທຸກຄົນເນາະ. ແລ້ວກໍເລີຍເຮັດໃຫ້ຄົນລາວນະເລືອກທີ່ຈະມາເຮັດງານຢູ່ໄທດີກວ່າທີ່ຈະໄປເຮັດງານຢູ່ຫວຽດນາມຈັ່ງຊີ້ຫັ້ນນະ. ເພາະວ່າຢູ່ຫວຽດນາມອະ ບາງທີນະ ເຂົາເຈົ້າຈະບໍ່ຄ່ອຍມີວັດເນາະ, ຄົນຫວຽດນາມເຂົາເຈົ້າຖືສາສະໜາຄຣິດ ຫຼືວ່າສາສະໜາອື່ນໆຫຼາຍກວ່າ. ແຕ່ຢູ່ໄທນະ ເຂົາເຈົ້າຖືສາສະໜາພຸດຄ່ອນຂ້າງທີ່ຈະຫຼາຍເລີຍ, ກໍເລີຍເຮັດໃຫ້ຄົນລາວນະອຸ່ນໃຈສະບາຍໃຈທີ່ຈະມາເຮັດງານຢູ່ໄທຫຼາຍກວ່າໄປເຮັດຢູ່ຫວຽດນາມເນາະ. ອີກຢ່າງນະ ຢູ່ໄທກໍຄືຈະເລີນ ແລ້ວກະໄດ້ຄ່າຕອບແທນຫຼາຍກວ່າເນາະທຸກຄົນເນາະ. ຖ້າໄປເຮັດຢູ່ຫວຽດນາມນະ ສື່ສານກໍບໍ່ຮູ້ເລື່ອງແມ່ນບໍ່? ແລ້ວກະວັດທະນະທຳອີ່ຫຍັງກໍບໍ່ໄດ້ຄ່ອຍຄ້າຍຄືກັນກັບຢູ່ລາວຫັ້ນນະ. ຄົນລາວກໍເລີຍແບບສະດວກສະບາຍໃຈທີ່ຈະມາເຮັດງານຢູ່ໄທຫຼາຍກວ່າເນາະທຸກຄົນເນາະ. ອີກຢ່າງຄົນໄທກໍໃຈດີ ແລ້ວກໍໃຫ້ໂອກາດຄົນລາວເນາະ. ຄົນລາວນີ້ມັກປະເທດໄທຢູ່ທີ່ນິໄສຄົນໄທນຳເນາະທຸກຄົນເນາະ. ນິໄສຄົນໄທແຫຼະ ຄົນໄທຈະບໍ່ສຽງດັງ ແລ້ວກະໃຈດີເນາະທຸກຄົນ, ໃຈດີ ບໍ່ສຽງດັງ ບໍ່ຕະເຄາະອີ່ຫຍັງແນວເນາະ, ຈະຄ່ອຍເວົ້າຄ່ອຍຈາ ຄ້າຍໆຄືກັບຄົນລາວເລີຍ. ຄົນລາວກໍເລີຍແບບມາເຮັດງານຢູ່ໄທດີກວ່າເນາະທຸກຄົນ. ຢ່າງໜ້ອຍກະຄົນໄທໃຈດີເນາະ, ໃຫ້ໂອກາດ ໃຫ້ວຽກເຮັດງານທຳ ໃຫ້ວຽກງານ ໃຫ້ທີ່ຢູ່ພັກອາໄສຈັ່ງຊີ້ເນາະ. ເລີຍຕັດສິນໃຈມາເຮັດງານຢູ່ໄທຫຼາຍກວ່າ. ອີກຢ່າງຢູ່ລາວເອງກະນິຍົມທີ່ຈະເບິ່ງທີວີໄທ ເບິ່ງໂທລະທັດໄທ ເບິ່ງລະຄອນໄທ ເບິ່ງໜັງໄທ ຊີຣີໄທຈັ່ງຊີ້ນະ, ແລ້ວກະນິຍົມໃຊ້ຂອງໄທ ຜະລິດຕະພັນໄທຢູ່ແລ້ວເນາະທຸກຄົນ. ກໍເລີຍປູກຝັງວ່າຄົນລາວນະຮູ້ສຶກວ່າມັກປະເທດໄທຫຼາຍກວ່າປະເທດອື່ນໆ ແລ້ວກໍຮູ້ສຶກວ່າປະເທດໄທນະເປັນບ້ານພີ່ເມືອງນ້ອງ. ຖ້າມາເຮັດງານຢູ່ໄທກໍຊິຮູ້ສຶກອຸ່ນໃຈເນາະ, ເວລາກັບບ້ານໄປກໍບໍ່ຕ້ອງເດີນທາງໄກ. ມາຢູ່ໄທ ເຮັດງານຢູ່ໄທແລ້ວກະອາຫານການກິນອີ່ຫຍັງກະຄ້າຍໆຄືກັບຢູ່ລາວເລີຍນະພີ່ນ້ອງເນາະ. ແບບຄ້າຍຄືກັນເລີຍເນາະ, ມີຕຳໝາກຫຸ່ງ ມີສົ້ມຕຳ ມີໄກ່ຍ່າງ ເຂົ້າໜຽວ ກິນເຂົ້າໜຽວຄືກັນ ອີ່ຫຍັງຈັ່ງຊີ້ເນາະ. ກໍເລີຍເຮັດໃຫ້ຄົນລາວເວລາມາເຮັດງານຢູ່ໄທແລ້ວຈະບໍ່ຄ່ອຍຄິດຮອດບ້ານພີ່ນ້ອງ. ເຜີໆ ອັນຄົນລາວມາເຮັດງານຢູ່ໄທແລ້ວນະ ລືມຮອດບ້ານພຸ້ນແຫຼະທຸກຄົນ, ເພາະວ່າສະດວກສະບາຍ ອາຫານການກິນອີ່ຫຍັງກໍຫຼາຍເນາະ. ມາເຮັດງານແລ້ວ ບໍ່ລຳບາກເນາະທຸກຄົນເນາະ, ຢາກໄດ້ກິນຫຍັງກະໄດ້ກິນ ຢາກໄດ້ຫຍັງກະມີເງິນຊື້ເນາະ. ຖ້າຢູ່ລາວນີ້ ໂອ້ຍ ຢາກຈະກິນຫຍັງນີ້ຕ້ອງເຂົ້າປ່າເຂົ້າດົງທຸກຄົນ, ຕ້ອງໄປຫາຂອງປ່າມາເຮັດເນາະ. ເຊິ່ງຢູ່ໄທ ມາເຮັດງານຢູ່ໄທນະ ມີໜ້າທີ່ຫາເງິນຢ່າງດຽວເນາະ, ຢາກກິນຫຍັງກະຊື້ເອົາທຸກຄົນ, ມັນບໍ່ຕ້ອງລຳບາກຕາກແດດຕາກຝົນ ເຂົ້າໄປເມື່ອຍໆຮ້ອນໆຈັ່ງຊີ້ເນາະ. ບໍ່ຕ້ອງມາເຮັດງານຢູ່ໄທ ຢາກໄດ້ຫຍັງຊື້ເອົາ ຢາກໄດ້ຫຍັງກິນເອົາທຸກຄົນ. ເຮັດງານຢູ່ລາວນີ້ ຄ່າແຮງຕອບແທນມັນຄ່ອນຂ້າງທີ່ຈະໜ້ອຍເນາະ ເວລາເຮັດແລ້ວນະ. ຢາກໄດ້ຫຍັງກໍຕ້ອງອົດອອມເອົາທຸກຄົນ ເພາະວ່າຄ່າແຮງມັນບໍ່ຫຼາຍເນາະ, ຢາກຕ້ອງເກັບເງິນ ຕ້ອງອອມເປັນເດືອນສອງເດືອນຈັ່ງຊີ້ເນາະ ຖ້າຢາກໄດ້ໂທລະສັບນະ. ແຕ່ວ່າຖ້າມາເຮັດງານຢູ່ໄທແລ້ວກະບໍ່ຈຳເປັນຕ້ອງໃຊ້ເວລາດົນຂະໜາດນັ້ນເນາະທຸກຄົນ, ຢາກກິນຫຍັງກະໄດ້ກິນ ຢາກຊື້ອີ່ຫຍັງກະໄດ້ຊື້ເອົາເອງເນາະທຸກຄົນ. ຫາເງິນແລ້ວຕັ້ງໃຈເກັບເງິນ ແລ້ວກະໄດ້ໃນສິ່ງທີ່ຕົວເອງຕ້ອງການເນາະທຸກຄົນ, ແລ້ວກະມີເງິນຝາກກັບບ້ານ ສົ່ງກັບບ້ານນຳ. ສຳລັບຄົນທີ່ມີລູກຈັ່ງຊີ້ກະຄືແບບວ່າສະບາຍເລີຍ, ມີເງິນໃຊ້ຊີວິດຢູ່ໄທ ແລ້ວກະເຫຼືອເງິນຝາກກັບບ້ານນຳເນາະ, ເພາະວ່າຄົນລາວຈະນິຍົມມາເຮັດງານຢູ່ໄທ ແລ້ວກະຝາກເງິນກັບບ້ານໄປໃຫ້ຄົນທາງບ້ານເນາະ. ບາງຄົນມາເຮັດງານດ້ວຍເຫດຜົນທີ່ວ່າແຕ່ງງານແລ້ວເນາະ ຕ້ອງໄດ້ລ້ຽງລູກ ມີລູກມີເຕົ້າ ລູກຮຽນຈັ່ງຊີ້ ເອົາມາເຮັດງານຢູ່ໄທ. ບາງຄົນເອົາມາເຮັດງານຢູ່ໄທນະ ສ້າງບ້ານໄດ້ເປັນຫຼັງ ຊື້ໄຮ່ຊື້ນາ ແລ້ວກະສົ່ງລູກຮຽນກະຈົບເນາະທຸກຄົນເນາະ, ຈົບມະຫາໄລ. ຜູ້ໃດບາງຄົນນະເກັ່ງແຮງ ແບບພໍ່ແມ່ແບບຕັ້ງຕາຕັ້ງຕາມາເຮັດງານຢູ່ໄທເພື່ອຄົນທາງບ້ານແດ່ເນາະທຸກຄົນ. ນີ້ແຫຼະທຸກຄົນ ອັນນີ້ກໍຄືສາເຫດທີ່ວ່າເປັນຫຍັງຄົນລາວຄືແບບວ່າມັກມາເຮັດງານຢູ່ໄທເນາະ. ອັນນີ້ກໍຄືເຫດຜົນຫຼັກໆເນາະ ສຳລັບຄອນນີ້ຮູ້ສຶກນະ ຄອນນີ້ວ່າຄົນອື່ນກໍໜ້າຈະຮູ້ສຶກຄ້າຍໆຄືກັນກັບຄອນນີ້ນັ້ນລະເນາະ. ມາເຮັດງານຢູ່ໄທແລ້ວໄດ້ໂອກາດ ຮູ້ສຶກວ່າມີໂອກາດຫຼາຍຂຶ້ນທາງວຽກເຮັດງານທຳເນາະ, ບໍ່ຕ້ອງໄປເລາະໄປຫາແບບໃຫ້ເມື່ອຍ. ແຕ່ວ່າຢູ່ໄທກໍຄືເລາະຫາຄືກັນແຫຼະ ແຕ່ວ່າຫາແລ້ວໄດ້ງານເນາະທຸກຄົນເນາະ. ບາງທີແບບວ່າເຮົາໄປຫາງານແລ້ວເຮົາບໍ່ໄດ້ງານຫັ້ນນະ. ນີ້ກໍຄືການໃຊ້ຊີວິດຢູ່ໄທເນາະທຸກຄົນ. ມາເຮັດງານຢູ່ໄທແລ້ວ ອາຫານການກິນນະຄ້າຍຄືກັນແຮງເນາະ, ແທບຈະບໍ່ຄິດຮອດບ້ານເລີຍທຸກຄົນ. ແລະ ອີກຢ່າງບ້ານເມືອງກໍຄືຈະເລີນ ແລະກະເດີນທາງສະດວກສະບາຍ ໄປໃສມາໃສກະງ່າຍເນາະ. ນີ້ກໍຄືສາເຫດຫຼັກໆທີ່ຄົນລາວມາເຮັດງານຢູ່ປະເທດໄທເນາະທຸກຄົນ. ຖ້າຄອນນີ້ເວົ້າອີ່ຫຍັງຜິດພາດໄປ ໃຫ້ຂໍ້ມູນອີ່ຫຍັງພຽນເນາະ, ເວົ້າອີ່ຫຍັງທີ່ບໍ່ຕົງກໍຕ້ອງຂໍໂທດຂໍອະໄພເນາະທຸກຄົນ. ເລື່ອງທີ່ຄອນນີ້ເລົ່າມາ ເຫດຜົນຕ່າງໆນີ້ກໍຄືເລົ່າຈາກເອົາຄອນນີ້ເປັນຫຼັກເນາະທຸກຄົນເນາະ. ແລ້ວກະສຳລັບໃຜທີ່ເບິ່ງຄລິບນີ້ຈົບແລ້ວກໍຝາກກົດໄລ ກົດແຊ ຄອມເມັນໃຫ້ຄອນນີ້ແດ່ເດີ. ຖ້າມີໂຄສະນາຂຶ້ນກໍຢ່າກົດຂ້າມເນາະທຸກຄົນເນາະ. ຄອນນີ້ຈັ່ງຊິໄດ້ລາຍໄດ້ຈາກການໂຄສະນາເຂົ້າເນາະ, ຈະໄດ້ມີກຳລັງໃຈເຮັດຄລິບຕໍ່ໆໄປເນາະ. ຖ້າໃຜທີ່ເບິ່ງຄລິບນີ້ຈົບແລ້ວກໍຢ່າລືມຄອມເມັນມາບອກຄອນນີ້ແດ່ເດີວ່າເບິ່ງຄລິບນີ້ຈົບບໍ່. ໂອເຄທຸກຄົນ ບາຍບາຍ.